ເສດຖະກິດຂອງເມືອງວັງວຽງ ແຂວງວຽງຈັນ ຂະຫຍາຍຕົວລື່ນຄາດໝາຍ 1.38%. ຜ່ານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 2 ຂອງເມືອງວັງວຽງ ແຂວງວຽງຈັນ ເຫັນວ່າເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຖືກທິດ ແລະ ໝັ້ນທ່ຽງ, ອັດຕາການຂະຫຍາຍຕົວໂດຍສະເລ່ຍ 10.88%, ລື່ນຄາດໝາຍ 1.38%. ຂໍ້ມູນດັ່ງກ່າວໄດ້ຖືກຍົກຂຶ້ນໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວັງວຽງ ຄັ້ງທີ 7 ທີ່ໄຂຂຶ້ນໃນລະຫວ່າງວັນທີ 3 ຫາ 4 ກຸມພາ 2020 ນີ້ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ເລຂາພັກເມືອງ, ເຈົ້າເມືອງອ້ອມຂ້າງ, ພ້ອມດ້ວຍຜູ້ແທນສົມບູນ 149 ສະຫາຍ, ຍິງ 24 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກທົ່ວເມືອງວັງວຽງ 2019 ສະຫາຍ. ສະຫາຍ ສຸວຽງທອງ ວົງຈຳປາ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງວັງວຽງ ໄດ້ລາຍງານຕໍ່ກອງປະຊຸມວ່າ ຜ່ານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 2 ຂອງເມືອງວັງວຽງ ແຂວງວຽງຈັນ ເຫັນວ່າເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຖືກທິດ ແລະ ໝັ້ນທ່ຽງ, ອັດຕາການຂະຫຍາຍຕົວໂດຍສະເລ່ຍ 10.88%, ລື່ນຄາດໝາຍ 1.38%. ລວມຍອດລາຍຮັບພາຍໃນປີ 2019 ບັນລຸໄດ້ 1,489 ຕື້ກວ່າກີບ, ສະເລ່ຍລາຍຮັບໃສ່ຫົວຄົນໄດ້ 23 ລ້ານກວ່າກີບ ຫຼື ເທົ່າກັບ 2,811 ໂດລາສະຫະລັດ, ຂົງເຂດກະສິກຳກວມ 24 ກວ່າສ່ວນຮ້ອຍ, ຂົງເຂດອຸດສາຫະກຳກວມ 28 ກວ່າສ່ວນຮ້ອຍ, ຂົງເຂດການບໍລິການກວມ 46 ກວ່າສ່ວນຮ້ອຍ, ສະເລ່ຍເຂົ້າກິນ 413 ກິໂລຕໍ່ຄົນຕໍ່ປີ, ສາມາດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 47 ຕື້ກວ່າກີບ, ທຽບໃສ່ 5 ປີຜ່ານມາເພີ່ມຂຶ້ນ 35 ກວ່າສ່ວນຮ້ອຍ, ມີນັກທ່ອງທ່ຽວເຂົ້າມາທ່ອງທ່ຽວທັງໝົດ 1 ລ້ານກວ່າເທື່ອຄົນ, ລື່ນແຜນການ 10 ກວ່າສ່ວນຮ້ອຍ, ສາມາດສ້າງລາຍຮັບຈາກການທ່ອງທ່ຽວໄດ້ 518 ຕື້ກວ່າກີບ, ສາມາດລຶບລ້າງບ້ານທຸກຍາກໄດ້ສອງບ້ານ, ລຶບລ້າງຄອບຄົວທຸກຍາກໄດ້ 100 ຄອບຄົວ. ທົ່ວເມືອງຍັງມີຄອບຄົວທຸກຍາກ 60 ຄອບຄົວ. ເພື່ອຮັບປະກັນໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ເມືອງວັງວຽງມີຄວາມຕ້ອງການທຶນເພື່ອພັດທະນາທັງໝົດ 3,000 ຕື້ກວ່າກີບ. ຜ່ານການຈັດຕັ້ງປະຕິບັດຕົວຈິງບັນລຸໄດ້ 4,785 ຕື້ກວ່າກີບ, ລື່ນແຜນການ 54 ກວ່າສ່ວນຮ້ອຍ. ໃນນັ້ນ, ການລົງທຶນຂອງລັດ 191 ໂຄງການ, ມູນຄ່າ 28 ຕື້ກວ່າກີບ, ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ 47 ໂຄງການ, ມູນຄ່າ 2,000 ຕື້ກວ່າກີບ, ທຶນຊ່ວຍເຫຼືອທາງການເພື່ອພັດທະນາສອງໂຄງການ, ມູນຄ່າ 4 ຕື້ກວ່າກີບ, ທຶນສິນເຊື່ອທະນາຄານປະຊາຊົນ ແລະ ກອງທຶນຕ່າງໆ 229 ຕື້ກວ່າກີບ.